ພີ່ນ້ອງ ດອກໄມ້ງາມໆ ມາຊົມສວນດອກໄມ້. ທາງລຸ່ມເປັນດອກ ເປັນດອກ ອ່ອນໆ ເນາະ. ອັນນີ້ຕົ້ນອັນນັ້ນບໍ່ໄດ້ ໂອ້ ງາມອີ່ຫຼີ ເຂົາເຈົ້າຂັນສີ ສີໄປ ສີແດງ ສີດຳ ຂຽດເລື່ອງອັນນັ້ນລະ. ເອົ້າ ບໍ່ແມ່ນຜັກທີ່ຢູ່ສວນເຮົາບໍ່? ໃສ ແມ່ນ ໃສ ຜັກແປ້ນ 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 ພໍ່ແມ່ພີ່ນ້ອງ ຈະແມ່ນມັນງາມ ເຂົາມາຂາຍນີ້ ຈະແມ່ນເຂົາປູກມາຂາຍໄດ້ຂາຍດີເນາະ. ນີ້ດອກໄມ້ອັນນີ້ນະ ໃນບ້ານເຮົາມີຢູ່ຫວາ? ທົນເດ້ອັນນີ້ ທົນຊະໂນ ທົນຊະໂນ ອັນນີ້ແບບນີ້ ທົນຊະໂນ. ນີ້ຕົ້ນຫຍັງເຮີ້ຍນີ້? ກະດອກໃນເຮືອນມັນ ຕົວນີ້ດອກໄມ້ຫຍັງອັນນີ້? ໂອ້ ງາມເນາະ ດອກເທົ່າໃດເຮີ້ຍ ເບິ່ງດູ ເບິ່ງດູ 24 ແຕ່ຈະຢາກໄດ້ 98 ແຕ່ຢາກໄດ້ເນາະ ພໍໄດ້ ໄດ້ຊື້ໃນດອກນີ້. ຕົວນີ້ 50% ອອກ ແມ່ນຫວາ ເບິ່ງດູ ດອກເຫຼືອງດອກແດງງາມໆ ພີ່ນ້ອງ. ບໍ່ແມ່ນຕົ້ນໄມ້ອັນນັ້ນ ບໍ່ແມ່ນຕົ້ນໄມ້ກິນ ຕົ້ນໄມ້ລ້ຽງຊື່ໆ ຕິ. ນີ້ຄືດອກໄມ້ບົວຫິມະເນາະ. ໃສ ຕົ້ນບົວຫິມະບໍ່? ຄືເດ້ ໃສ ເນາະ ນີ້ຄືເນາະ. ບໍ່ແມ່ນ ນີ້ ມັນຕົ້ນມ່ອນບໍ່? ຕົ້ນບົວຫິມະບໍ່? ເຮົາກໍບໍ່ຮູ້ແນວວ່າໄປຊິໄດ້ພໍ່ແມ່ພີ່ນ້ອງ. ໄປ ໄປເລາະເບິ່ງ ໄປກ່ອນ ຄົນຢູ່ຫັ້ນ. ໂອ້ ອັນນີ້ງາມນີ້ ດອກໄມ້ງາມໆ. ບໍ່ໄດ້ກິນໝາກພໍ່ເຖົ້າ ເຮົາບໍ່ໄດ້ກິນໝາກ ປູກກະປູກແນວກິນໝາກ. ໂອ້ ຕົ້ນໝາກອັນນັ້ນເຂົາໄປເບິດແລ້ວເຮີ້ຍ ເບິດແນວມັນນະເດ້. ເບ້ຍບັກເດັ່ນ ຕົ້ນບັກເດັ່ນ. ດອກກຸດາບສີນີ້ກໍງາມເນາະ. ອືຮຶ ດອກນີ້ສີນີ້ມີເນາະ ດອກກຸຫຼາບສີແດງ ສີພິງ ກຸຫຼາບສີພິງ. ຍ່າງໄວຂະໜາດເດີ ໄປເບິ່ງດູຜັກກາດອັນນີ້ ເຂົາຂາຍຈັ່ງໃດຢູ່ນີ້. ໂອ້ໂຫ ຊິໄຂ່ເດ້ ບໍ່ຢາກໄດ້ດອກ ກໍມາປູກຫຼາຍເດ້. ເອົາ ຊິເອົາໃນຜັກສະຫຼັດບາຫວານກໍ ເຮົາກໍໄດ້ນັ້ນ ເຮົາຢາກກິນ ປູກກິນເອງ. ເຈົ້າເອົາໄປຊົບໃສ່ກະຕຸກຫັ້ນນະ ເອົານ້ຳໃສ່ ບໍ່ ກິນປຸຍ ນີ້ໄດ້ຜັກອັນນັ້ນ ເອົາແປ້ງນົວລົງໃສ່ ສະເປນິດ ມັນຈະດູດຂຶ້ນ ເອົາໃນມາກະເອົາກໍໄດ້ ຜັກອັນນີ້ເຂົາເຮັດສະຫຼັດ ເຂົາເຮັດສະຫຼັດກິນ. ຕົ້ນໝາກອັນນີ້ເດ້ ຄືຢູ່ໃນເຮືອນຂະນ້ອຍນີ້ ຂອງຂະນ້ອຍສີດຳ ນີ້ເປັນສີແດງ ນີ້ສີດຳ ມັນແບບນີ້ກະປູກແລ້ວໂລດເດ້ ບໍ່ຢ້ານສະໂນ 14 ດອນ 14 ດອນນັ້ນນີ້ ຕົ້ນອັນຖັງໜຶ່ງນີ້. ໂອ້ ໃບສົ້ມມັນເນາະ ອັນນີ້ເນາະ ໃບສົ້ມ ໃສ ແບບເຮົາຊື້ຫັ້ນບໍ່? ໂອ້ ບໍ່ແມ່ນ ສົ້ມພໍດີ ກ້ານສົ້ມພໍດີ. ຜັກຫອມສະລະແໜ່ເຂົາເອົາມາປູກ ອັນນີ້ແນວໜຶ່ງ ອັນນີ້ແນວໜຶ່ງເດ້ສາວ. ອັນນີ້ເຂົາຂາຍແພງ ເຂົາກໍຊິບໍ່ໄດ້ຂາຍ ນີ້ຖິ້ມຫຼາຍເນາະ. ອໍ ເຂົາກໍເສຍພາສີຫຼາຍເດ້ ເສຍພາສີຫຼາຍ ມັນກໍບໍ່ໄດ້ຂາຍ ມັນກໍຖິ້ມຊື່ໆ ເບິ່ງວ່າຕົກກອງໜຶ່ງທາງລຸ່ມນະ. ມັນບໍ່ມີຄົນເຮັດເຊັກຊັນນີ້ ມີຄົນເຮັດ. ເບ້ຍບໍ່ອຶດບໍ່ຢາກປູກຂາຍ. ເບ້ຍຜັກຊີໄດ້ນີ້ ເຂົາຕາມມາຂາຍໄດ້ນີ້. ອັນນີ້ຖາດໜຶ່ງເບິດນີ້ບໍ່? ຖາດອັນນັ້ນ 5-6 ດອນນີ້ເບິດນີ້ຫວາ? ຫຼືມັນເປັນອັນຖາດດຽວ ຫຼືວ່າແມ່ນບໍ່? ເບິ່ງດູມັນເບິດຫັ້ນບໍ່? ຜັກສະຫຼັດອັນນີ້ນະ ເຮົາກໍບໍ່ຮູ້ ຊິເບິດນີ້ຕິ ເບິດນີ້ ແມ່ນບໍ່? ບໍ່ແມ່ນ 5 ດອນ 98 ບໍ່ແມ່ນເບິດແຕ່ມັນຕິ. ເບິດນີ້ແຫຼະ. ໂອ້ ບໍ່ແມ່ນດອກ. Yeah ນີ້ ຕູ້ນີ້ຄືບໍ່ເອົາສະຕໍເບີຣີໄວ້ນີ້? ມັນເປັນຕົ້ນໝາກນ້ອຍໆ ຄືຢູ່ໃນກະບະເຮົາບໍ່ນີ້? ອັນນີ້ເຂົາຂາຍເປັນກະເປາະນີ້. ກໍນີ້ຈະເປັນກະເປາະ 4 ດອນປາຍ. ອັນນີ້ບໍ່ແມ່ນກະເປາະເບິດນີ້ເລີຍ. ນີ້ເອົາໄປບັກສະຕໍເບີຣີໃຫຍ່ໆ ໂຕໃຫຍ່ບໍ່ມີຫວາ? ມີນ້ອຍໆ ຊ່ຳນີ້ຫວາ? ມັນຊ່ຳໃນສວນ. ບໍ່ແມ່ນ ບໍ່ແມ່ນ. ນີ້ມັນເປັນອັນນັ້ນ ອັນນີ້ແບບນ້ອຍ ພັນນ້ອຍ. ແບບນັ້ນໃຫຍ່ໆ ເອົາໄປປູກໄວ້ກິນ ປູກແລ້ວໂລດ ປີໜ້າມັນກໍເກີດອີກ. ນີ້ເດ້ ໜ່ວຍໃຫຍ່ນີ້ ພໍ່ສາວຢູ່ນີ້. ແບບມີຖົງບໍ່ມີບໍ່ເຮີ້ຍ? ບໍ່ມີ. ຕົວນີ້ພັນເທົ່າໃດເບິ່ງເດີ ພໍ່ແມ່ພີ່ນ້ອງເດີ. 4,000 ປາຍ. ໂອ້ 2,899 ພໍ່ແມ່ພີ່ນ້ອງ ລົດຕັດຫຍ້າຕົວນີ້. ບໍ່ມີເດີ່ນໃຫ້ຕັດໃຫຍ່ປານນັ້ນດອກ ລົດໃຫຍ່ມັນບໍ່ມີບ່ອນມ້ຽນ. ຊ່ຳ 3,000 ນະ ເປີດແທັກ. ນີ້ເດ້ ຄັນນີ້ນ້ອຍກວ່າໝູ່ແມ່ນບໍ່? ຕົວນີ້ໃຫຍ່ ດອ ນີ້ ນີ້ຄັນນ້ອຍ. ເທົ່າໃດ? ຈັກບໍ່ຮູ້ ເບິ່ງຊັ້ນນະ. ສ່ຳກັນ ບໍ່ສ່ຳໃດ. ສາຍດຽວເວີຍ ສາຍດຽວ. ເອີ ເພິ່ນບໍ່ໄດ້ ນ້ອຍກວ່າໝູ່. ອັນນີ້ບໍ່ໄດ້ໃສ່ຖົງຫວາ? ບໍ່ ບໍ່ມີຖົງ. ຕັດຖິ້ມໂລດ. ຕົວນັ້ນລະຄັກເລີຍ ຕົວນັ້ນ. ສີເຫຼືອງ ສີຂຽວ ມີພາມ. ພໍ່ແມ່ພີ່ນ້ອງ ລົດຕັດຫຍ້າບ້ານເຂົາ ເອົາໄປຂີ່ໄປ 2,899. ເທົ່າກັນກັບຄັນນັ້ນ ໃສ່ນ້ຳມັນ. ເຖົ້າແກ່ມາຕ້ອງເອົາແບບນີ້ຕັດຫຍ້າ ມັນຍັງບໍ່ເມື່ອຍ. ສວນນ້ອຍໆ ນີ້ວ່າຕິ ເຮົາຢາກໄດ້ຕົ້ນໝາກສະຕໍເບີຣີຢູ່ ຢາກເອົາໄປປູກໂລດ ເທື່ອດຽວແນະໂລດ. ຍັງເບິ່ງຄລິບແນ່ ຖ່າຍເບິ່ງໄວ້ເບິ່ງນັ້ນເດ້ ມັນຍັງໄປທຸກທິດໄປແດນ. ໂອ້ ວ່າຊິໄກ ໄປເລື້ອຍໆ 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 ໄດ້ຫຼາຍພີ່ນ້ອງເອີຍ ຈະປູກມາຂາຍ. ເຫັນດອກດາວເຮືອງແມ່ມຶງເອົາມາ ເຂົາກໍບໍ່ຫວ່ານແລ້ວ ມັນຫວ່ານຕາມແຄມອັນນັ້ນ ຫວ່ານຕາມແຄມສວນຫັ້ນນະ. ກະລາງຫັ້ນເດ້. ນີ້ຕົ້ນໄມ້ເດີພໍ່ແມ່ພີ່ນ້ອງ ຄຣິສມາດທຣີ ຕົ້ນຄຣິສມາດ ແບບປູກໃບມັນບໍ່ຫຼົ່ນ ພໍ່ແມ່ພີ່ນ້ອງເນາະ. ອັນນີ້ໃບມັນນີ້ເຂົາຕົ້ມເຮັດຊາໄດ້ ຕົ້ມນ້ຳກິນໄດ້. ບໍ່ຮູ້ແຫຼະ. ໂນ ເຂົາຕົ້ມນ້ຳກິນນີ້. ເອົາ ຢືນເບິ່ງດອກໄມ້ງາມໆ ເບິ່ງດູ ຢ່າໄປຢືນໃກ້ເຂົາເຈົ້າຫຼາຍຄົນ. ໂອເຄເດີພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈລູກຫຼານທີ່ຕິດຕາມ ມາຫາເລາະຊື້ສາຍຢາງ ຊື້ດິນແຮ່. ໂອເຄ ບາຍບາຍ. ບາຍ.